ເມືອງຊະນະສົມບູນ ຫວນຄືນມູນເຊື້ອ 6 ວັນສຳຄັນຕ່າງໆຂອງພັກ, ຂອງຊາດ ແລະ ຂອງສາກົນ. ວັນທີ 29 ພຶດສະພານີ້ ຢູ່ທີ່ສະໂມສອນຂອງເມືອງຊະນະສົມບູນ ໄດ້ຈັດພິທີປາຖະກະຖາຫວນຄືນມູນເຊື້ອ 6 ວັນສຳຄັນຂອງພັກ, ຂອງຊາດ ແລະ ຂອງສາກົນ ຢ່າງມີຄວາມໝາຍເລິກເຊິ່ງ ພາຍໃຕ້ການເປັນປະທານຂອງທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ມີບັນດາທ່ານໃນຄະນະນຳ, ກຳມະການພັກເມືອງ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ ພ້ອມດ້ວຍພະນັກງານລັດຖະກອນແຕ່ລະກົມກອງ, ຫ້ອງການອ້ອມຂ້າງເມືອງເຂົ້າຮ່ວມ. ເຊິ່ງເອກະສານວັນປະຫວັດສາດທີ່ສຳຄັນໄດ້ນຳມາປາຖະກະຖາປະກອບມີ ວັນວີລະກຳໂຕນຄຸກຢ່າງມະຫັດສະຈັນຂອງທ່ານຜູ້ນຳພັກ ແລະ ແນວລາວຮັກຊາດຄົບຮອບ 66 ປີ ກໍຄືວັນທີ 24 ພຶດສະພາ ປີ 1960 ຫາວັນທີ 24 ພຶດສະພາ ປີ 2026, ວັນໄຊຊະນະບັ້ນຮົບດຽນບຽນຟູຄົບຮອບ 72 ປີ ກໍຄືວັນທີ 7 ພຶດສະພາ ປີ 1954 ຫາວັນທີ 7 ພຶດສະພາ ປີ 2026, ວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 51 ປີ ກໍຄືວັນທີ 30 ເມສາ ປີ 1975 ຫາວັນທີ 30 ເມສາ ປີ 2026, ວັນເກີດປະທານໂຮຈິມິນຄົບຮອບ 136 ປີ ກໍຄືວັນທີ 19 ພຶດສະພາ ປີ 1890 ຫາວັນທີ 19 ພຶດສະພາ ປີ 2026, ວັນກຳມະກອນສາກົນຄົບຮອບ 140 ປີ ກໍຄືວັນທີ 1 ພຶດສະພາ ປີ 1886 ຫາວັນທີ 1 ພຶດສະພາ ປີ 2026 ແລະ ວັນຜ່າວົງປິດລ້ອມຂອງກອງພັນທີ 2 ວີລະຊົນ ທີ່ທົ່ງໄຫຫີນຊຽງຂວາງ ຄົບຮອບ 67 ປີ, ວັນທີ 18 ພຶດສະພາ ປີ 1959 ຫາວັນທີ 18 ພຶດສະພາ ປີ 2026. ໃນການປາຖະກະຖາໃນຄັ້ງນີ້ ກໍເພື່ອແນໃສ່ສຶກສາອົບຮົມການເມືອງ, ແນວຄິດ ໃຫ້ແກ່ສະມາຊິກພັກ, ພະນັກງານ, ລັດຖະກອນພາຍໃນເມືອງຊະນະສົມບູນ ກໍຄືຄົນຮຸ່ນປັດຈຸບັນ ໄດ້ຮັບຮູ້ເຂົ້າໃຈ ແລະ ຈົດຈຳລະນຶກເຖິງຄຸນງາມຄວາມດີ, ຄວາມເສຍສະຫຼະອັນໃຫຍ່ຫຼວງຂອງບັນດາທ່ານຜູ້ນຳປະຕິວັດ ແລະ ວີລະຊົນຄົນເກັ່ງກ້າສາມາດໃນອະດີດ, ເພື່ອເຕືອນໃຫ້ພວກເຮົາຮ່ວມແຮງຮ່ວມໃຈກັນປົກປັກຮັກສາ ແລະ ພັດທະນາປະເທດຊາດ.